ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມະຫຸດໂຕ ຈະ ສຸຍິດທັງ ບຣຳມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິ ເຕ ປະທັກຂິນາ ປະທັກຂິນານິ ກະຕວານະ ລະພັນຕະເຕ ປະທັກຂິເນ. ລາວໄທກໍກຳລັງຮັບຊົມພາບບັນຍາກາດ ກໍຄືການກໍ່ສ້າງຂົວ ແລະ ການເຄື່ອນໄຫວໃນການກໍ່ສ້າງຂົວໄລຍະຜ່ານມາຈົນເຖິງປັດຈຸບັນ ເຖິງຄວາມສຳເລັດ ແລະ ຄວາມສວຍງາມທາງດ້ານການສ້າງສາຍພົວພັນມິດຕະພາບໄມຕີຈິດທີ່ດີ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ. ຖືວ່າໃນພິທີໃນຄັ້ງນີ້ກໍສັງເກດເຫັນໄດ້ວ່າບັນດາສື່ມວນຊົນຫຼາຍສຳນັກ ບໍ່ວ່າຈະເປັນສື່ມວນຊົນທາງດ້ານຝ່າຍລາວ ແລະ ສື່ມວນຊົນທາງດ້ານຝ່າຍໄທ ກໍໃຫ້ຄວາມສົນໃຈໃນການມາຮ່ວມ ແລະ ເກັບກຳບັນທຶກພາບທີ່ໜ້າປະທັບໃຈ ຢູ່ທີ່ພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້ ຖືວ່າເປັນພິທີເປີດທີ່ມີຄວາມໝາຍຄວາມສຳຄັນ ໂດຍສະເພາະກໍຄືຜູ້ທີ່ເຂົ້າຮ່ວມນັ້ນກໍແມ່ນປະມຸກລັດທັງສອງປະເທດລາວໄທ. ເຈົ້າ, ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ກະເປັນອີກໜຶ່ງຄວາມພະຍາຍາມຂອງສອງລັດຖະບານ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໂດຍສະເພາະແລ້ວ ໂຄງສ້າງຂອງຂົວທີ່ພາບທີ່ທ່ານຜູ້ຊົມຕິດຕາມຊົມແລ້ວກໍເຫັນຮູບພາບດັ່ງກ່າວນີ້ ກໍແມ່ນເຫັນວ່າເປັນສັນຍະລັກຂອງສອງຊາດລາວຫັ້ນແຫຼະ ເພາະວ່າຮູບແຄນຄູ່ນີ້ນະ ທ່ານຜູ້ຊົມ ກະຕາມດ້ວຍເສັ້ນກາບທັງຫົກເສັ້ນທີ່ຈ່ອງ ເພື່ອສະແດງໃຫ້ເຫັນເຖິງຄວາມໜາແໜ້ນຂອງຂົວ ຮູບຊົງສອງເບື້ອງກະເປັນແຄນຄູ່ ເຊິ່ງເປັນສັນຍະລັກອີກຢ່າງໜຶ່ງ ເພາະວ່າເປັນເຄື່ອງດົນຕີແຄນນີ້ກະແມ່ນເປັນວັດທະນະທຳຂອງພື້ນເມືອງຂອງລາວ ແລະ ໄທ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້ ບໍ່ແມ່ນເປັນພຽງແຕ່ຂົວເທົ່ານັ້ນ, ເພາະເປັນການເຊື່ອມຕໍ່ຈິດໃຈ, ເສີມສ້າງມິດຕະພາບໄມຕີຈິດໃຫ້ແໜ້ນແຟ້ນ, ເປັນເຄື່ອງມືໃນການເຊື່ອມໂຍງເສດຖະກິດສັງຄົມ ແລະ ການທ່ອງທ່ຽວຂອງສອງປະເທດເຂົ້າດ້ວຍກັນ, ເສີມສ້າງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ກ້າວສູ່ສູນກາງການເຊື່ອມຕໍ່ໃນການເດີນທາງ ແລະ ການຂົນສົ່ງໃນພາກພື້ນ, ສ້າງໂອກາດ ແລະ ສະຖຽນລະພາບທາງດ້ານເສດຖະກິດໃຫ້ແກ່ສອງປະເທດໃຫ້ຍືນຍົງ. ເຈົ້າ, ຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 5 ແຂວງບໍລິຄຳໄຊ ບຶງການນີ້ ໄດ້ເລີ່ມວາງສີລາລຶກໂຄງການມາຕັ້ງແຕ່ວັນທີ 28 ຕຸລາ 2022 ຜ່ານມາ ມາຮອດປັດຈຸບັນນີ້ ກໍເຫັນວ່າໂຄງການດັ່ງກ່າວແມ່ນສຳເລັດເປັນທີ່ຮຽບຮ້ອຍແລ້ວ ແລະ ນັບຈາກນີ້ກໍປະຊາຊົນສອງຊາດລາວ ແລະ ໄທ ກໍຈະໄດ້ຮ່ວມກັນຊົມໃຊ້ຂົວດັ່ງກ່າວໃຫ້ເກີດປະໂຫຍດສູງສຸດ, ບໍ່ວ່າຈະເປັນການນຳເອົາຜົນປະໂຫຍດທາງດ້ານການຄ້າ, ການລົງທຶນ, ການທ່ອງທ່ຽວ, ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດລາວ ແລະ ໄທ ກໍຄືການເຊື່ອມໂຍງເຊື່ອມຈອດໃຫ້ແກ່ບັນດາອະນຸພາກພື້ນລຸ່ມແມ່ນ້ຳຂອງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຫຼັງຈາກທີ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະບໍລົມລາຊິນີ ທີ່ໄດ້ໄປຢ້ຽມຊົມ ຫຼືວ່າໄປເບິ່ງການລາຍງານກ່ຽວກັບການກໍ່ສ້າງ ແລະ ຜົນສຳເລັດຂອງການກໍ່ສ້າງຂົວ ພ້ອມດ້ວຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ກໍຖືວ່າໄດ້ໄປຮັບຊົມ ແລະ ກໍໄປເບິ່ງຮູບພາບການກໍ່ສ້າງຂົວ ແລະ ການລາຍງານຜົນສຳເລັດຂອງການກໍ່ສ້າງຂົວເປັນທີ່ຮຽບຮ້ອຍ ກໍໄດ້ມາຖ່າຍຮູບຮ່ວມກັນເພື່ອເປັນທີ່ລະນຶກ, ໂດຍສະເພາະກໍຄືປະມຸກລັດທັງສອງປະເທດ ລາວໄທ ແລະ ບັນດາການນຳຂັ້ນສູງສອງປະເທດລາວໄທ ກໍໄດ້ຖ່າຍຮູບຮ່ວມກັນເປັນທີ່ລະນຶກໃນພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້. ການຮ່ວມມືລະຫວ່າງສອງຊາດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ກໍຈະຈາລຶກໄວ້ໃນແທ່ນດັ່ງກ່າວນີ້ ເຊິ່ງສະແດງໃຫ້ເຫັນເຖິງນິມິດໝາຍທີ່ສຳຄັນ ເຊິ່ງໂຄງການດັ່ງກ່າວນີ້ ຖືວ່າເປັນໜຶ່ງໃນຄວາມພະຍາຍາມຂອງສອງລັດຖະບານລາວ ແລະ ໄທ ໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການສັນຈອນໄປມາຫາສູ່ກັນຂອງປະຊາຊົນສອງຊາດລາວໄທ, ການລົງທຶນ, ການທ່ອງທ່ຽວ ກໍຄືການນຳໃຊ້ທີ່ຕັ້ງຍຸດທະສາດອັນສຳຄັນຂອງສອງປະເທດ ຢູ່ອະນຸພາກພື້ນລຸ່ມແມ່ນ້ຳຂອງ ຂອງອາຊີຕາເວັນອອກສຽງໃຕ້ ໃນການເຊື່ອມໂຍງເຊື່ອມຈອດໂຄງລ່າງແລວເສດຖະກິດຕາເວັນອອກຫາຕາເວັນຕົກ. ທ່ານຜູ້ຊົມ ແລະ ນອກຈາກນັ້ນກໍອຳນວຍຄວາມສະດວກ ແລະ ສະໜັບສະໜູນໃຫ້ແກ່ການພັດທະນາເຊື່ອມໂຍງການຂົນສົ່ງໃຫ້ມີຄວາມໂລ່ງລ່ຽນ ລະຫວ່າງສອງປະເທດກັບບັນດາປະເທດອະນຸພາກພື້ນນີ້ ໃຫ້ເກີດຜົນປະໂຫຍດສູງສຸດຮ່ວມກັນ. ເຈົ້າ, ຫຼັງຈາກພິທີເປີດສຳເລັດເປັນທີ່ຮຽບຮ້ອຍແລ້ວ, ປະມຸກລັດທັງສອງປະເທດລາວໄທກໍຈະໄດ້ເດີນທາງກັບ